ເດີພີ່ນ້ອງ ມາເບິ່ງຄົນໃສ່ຕຸ້ມ. ອາບນ້ຳແຕ່ເຊົ້າ. ໃສ່ຫຼັງຫັ້ນ ໃສ່ຫຼັງພຸ້ນ ໃສ່ສາມຫຼັງນະ ດຽວປີ້ງ. ແຖວນີ້ປາຫຼາຍ ໃສ່ບ່ອນປາຫຼາຍ. ຫຼັງຫັ້ນລືມເອົາຫີນໃສ່ເລີຍ. ມັນແໜ້ນຢູ່ບໍ່? ເຍື່ອໝາກກ້ວຍປາດຢູ່ບໍ່? ໂອ້ຍ ຕິດ. ເອົາເບິ່ງ ເບິ່ງ ເບິ່ງ ມາເບິ່ງຂັ້ນຕອນການຢາມແລ້ວບາດນີ້ ໄດ້ຫຼາຍປານໃດປານ ມາເບິ່ງເນາະ. ໂອ້ ໄດ້ຫຼາຍເຕີບ ປະມານ 2 ໂລ. ເບິ່ງ ເບິ່ງ. ຫຼັງສຸດທ້າຍບັດນີ້. ໄປຫຼັງສຸດທ້າຍບັດນີ້ ຊິໄດ້ຢູ່ບໍ່? ອາກາດງາມແທ້ເນາະ. ພາຍເຮືອທາງຫົວ. ນ້ຳໄຫຼເດ້ມື້ນີ້ເດ້. ໂອ້ ຢູ່ເທິງ ຂຶ້ນໄປອີກ. ພຸ້ນເດ້ ເດ້ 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 ພຸ້ນເດ້ ຢູ່ໃນ ເຂົ້າໄປໃນ ນ້ຳບໍ່ແຫ້ງປະມັນເດ້. ມາອາບນ້ຳຕອນແລງ ໃຜບໍ່ທັນອາບນ້ຳມາເດີ. ໂອ້ ເຕັມຕຸ້ມເລີຍ. ສຽງ ໂອ້ ສຽງດັງເລີຍ ຫຼາຍຢູ່ບໍ່? ເອົາໄດ້ໄໝ? ຕຸ້ມນ້ອຍເນາະ. ບໍ່ເຕັມດອກ ໄດ້ຫຼາຍເຕີບຢູ່ ຕຸ້ມນ້ອຍ. ຕຸ້ມນ້ອຍ ອັນນີ້ ນີ້ຕຸ້ມໃຫຍ່. ຢູ່ໃສ ເປີດເບິ່ງເນາະ. ເປີດໄວ້ແກ້ບໍ່ໄດ້. ເບິ່ງ ເບິ່ງ ເບິ່ງ. ໂອ້ ຫຼາຍເຕີບ ໂຕໃຫຍ່ເນາະ ໂຕນີ້ເນາະ. ອ້ ໄດ້ຫຼາຍຢູ່. ເກັບຕຸ່ມ. ຈົກເຂົ້າມື້ນີ້ ຈົກເຂົ້າ. ຝາກຕິດຕາມເດີພີ່ນ້ອງເດີ ຝາກຕິດຕາມ. ສອງຫຼັງໄດ້ປະມານ 3 ໂລ. ກົດໄລກົດແຊແດ່ເດີ ກົດຊັບສະໄຄຣບ໌ແດ່ພີ່ນ້ອງ. ເອົາເປັນກຳລັງໃຈໃຫ້ແດ່ເດີ ຄົນບ້ານເຮົານະ. ຂໍຂອບໃຈ.